ຄລິບວິດີໂອນີ້ກໍຊິພາທຸກຄົນມາເບິ່ງປາເນາະ. ອັນນີ້ກໍຊິແມ່ນປາແຄບປີ້ທີ່ໂຕປາເປົ້າເພິ່ນໄປຕຶກມາ ເຊິ່ງກໍເປັນປາທີ່ວ່າຫາກິນໄດ້ຍາກຫັ້ນແຫຼະ ແລ້ວກໍເປັນປາຕາມລະດູການອີກທຸກຄົນ. ຄັນແມ່ນບໍ່ໄດ້ໄປຕຶກຫັ້ນກໍແມ່ນບໍ່ໄດ້ກິນ. ແລ້ວກໍເດືອນນີ້ຂອງແຕ່ລະປີຫັ້ນນະແຫຼະ ທ້າວຈະແມ່ນໄປຕຶກຕະຫຼອດນະ. ແລ້ວກໍງົງບໍ່ທຸກຄົນ ທ້າວຫັ້ນມັກຕຶກປາແຕ່ບໍ່ກິນປາຫັ້ນນະ. ແລະປາແຄບປີ້ເນີ້ຍ ເວລາອັນໄດ້ມາໃໝ່ໆຊີ້ນະ ມາທອດນີ້ຫັ້ນ ບອກເລີຍວ່າແຊບໆທຸກຄົນ. ສະນັ້ນເນາະ ຕອນໄດ້ມາໃໝ່ໆນີ້ ເຮົາກໍບໍ່ລໍຊ້ານີ້ ມາຊຸບແປ້ງທອດກັນເລີຍ. ນີ້ເຮົາກໍຊິທຳການທອດໃຫ້ມັນເຫຼືອງຫອມກອບໆເນາະ. ແລ້ວເຮົາກໍຊິມາຕຳໝາກແຕງ ເພາະວ່າທ້າວຫັ້ນກໍຫິວເຂົ້າ ທ້າວຫັ້ນບໍ່ກິນທອດປາເດ້ເນາະ. ກໍຊິມາຕຳໝາກແຕງ ແລ້ວກໍປີ້ງໄສ້ກອກຫວານໃຫ້ທ້າວ. ທ້າວມາ ທ້າວກໍຫິວເຂົ້ານີ້ ກໍຕັດພາບຕຳໝາກແຕງແລ້ວກໍຕັດພາບມາເບິ່ງປາທອດເນາະ. ນີ້ປາທອດຂອງເຮົາກໍເຫຼືອງກອບຫອມເປັນຕາແຊບແຮງທຸກຄົນ. ແລ້ວກໍຕັດພາບມາທີ່ປີ້ງໄສ້ກອກຫວານທ້າວເນາະ ເພາະວ່າທ້າວບໍ່ກິນປາເດ້ເນາະ. ນີ້ເຮົາກໍຊິມາທຳການຊອຍໆ ຫັ່ນໆ ໄສ້ກອກຫວານນີ້. ເນື້ອໄສ້ກອກຫວານຂອງເຮົາກໍບອກເລີຍວ່າ ອຸ້ຍ ແດງອ້ອຍຫ້ອຍ ແຊບແຮງທຸກຄົນ. ຝີມືຂອງແມ່ກົບເອງເນາະ ໄສ້ກອກຫວານນີ້ກະນີ້. ແລ້ວເຮົາກໍມາເບິ່ງທອດປາອີກ. ນີ້ເຮົາກໍຊິທອດມາໄດ້ປະມານນີ້ແຫຼະ ກໍຊິແບ່ງໄປໃຫ້ພໍ່ກັບແມ່ກິນແດ່ ເພາະວ່າຕອນໃໝ່ໆນີ້ມັນແຊບເດ້ເນາະ. ແລະແລ້ວເນາະ ອາຫານຂອງເຮົາກໍສຳເລັດເປັນທີ່ຮຽບຮ້ອຍ. ນີ້ ມາໆ ທຸກຄົນມາກິນນຳກັນເດີ. ນີ້ອາຫານກະທັນຫັນ ເຮົາກໍຊິທຳການໄຈ້ປາກິນເລີຍ. ປານີ້ຫັ້ນຕອນທອດມາໃໝ່ໆ ຮ້ອນໆ ກິນກັບຕຳໝາກແຕງ ຕຳໝາກຖົ່ວນີ້ບອກເລີຍວ່າ ໂອ້ຍ ເຂົ້າກັນສຸດໆ. ແຕ່ວ່າມື້ນີ້ເຮົາບໍ່ມີໝາກຖົ່ວ ມີແຕ່ຕຳໝາກແຕງເນາະ. ກະກິນໂຕນີ້ໄປກ່ອນນະ ມື້ໜ້າຈັ່ງວ່າກັນໃໝ່. ເວົ້າໄປເວົ້າມາຊະຍາວເນາະ. ມາໆ ທຸກຄົນມາໄຈ້ປານຳກັນເດີ. ບັດນີ້ກໍຊິຂໍຈົບຄລິບວິດີໂອໄວ້ພຽງເທົ່ານີ້ ແລ້ວພົບກັນໃໝ່ໃນຄລິບວິດີໂອໜ້າ. ບາຍບາຍ.